ບັນຍາກາດຢູ່ວັດສະແຂເນາະ. ສຳລັບການຖ່າຍຮູບຖືວ່າຕ້ອງໄດ້ເບິ່ງເນາະ. ການຖ່າຍຮູບເປັນສາມາດຖ່າຍໄດ້ແຕ່ດ້ານຂ້າງເນາະ ເພາະວ່າດ້ານໃນທາງດ້ານອົງພະແມ່ນເພິ່ນບໍ່ໃຫ້ຖ່າຍເນາະ. ນັ້ນຊິພາມາເບິ່ງໃນຕົວວັດຂອງວັດສະແຂມີຫຍັງແດ່ເນາະ. ເບິ່ງຄວາມສວຍງາມເນາະ ວ່າເປັນແນວໃດ. ມີຫໍແຈກ ຫໍສິນຕ່າງໆ. ທາງຂ້າງກໍຊິແມ່ນເປັນບ້ານເຮືອນຂອງປະຊາຊົນເນາະ ກໍຖືວ່າບໍ່ໃຫຍ່ ທາງອອກແບບນີ້ ມີຕົ້ນໂພ ໂພໃຫຍ່ ໂພຖືວ່າໃຫຍ່ເຕີບເນາະ. ມີຫໍແຈກ ຫໍສິນ ແລ້ວກະຫໍແຈກ ຫໍແຈກຖືວ່າສວຍງາມເນາະ ຖືວ່າເປັນວັດທີ່ສວຍງາມເນາະ. ຕົ້ນໂພຖືວ່າໃຫຍ່ເນາະ. ສຳລັບຫໍກອງນະ ຖືວ່າມີຄວາມສວຍງາມເນາະ ສະຖາປັດຕະຍະກຳ. ຫໍສົງ ຖືວ່າຂອບເຂດບໍລິເວນວັດກໍຖືວ່າພໍດີງາມເນາະ ບໍ່ກວ້າງປານໃດເນາະ. ສາມາດຍ່າງໄດ້ສະບາຍເນາະ. ແຕ່ສັງເກດເຫັນວ່າ ຄືຫໍແຈກກໍຖືວ່າງາມ ຫໍສິນງາມເນາະ ຖືວ່າສະຖາປັດຕະຍະກຳຖືວ່າໂອເຄເນາະ. ບ້ານເຮືອນປະຊາຊົນຢູ່ທາງຂ້າງເນາະ. ນີ້ວັດ ຫຼັງນີ້ກໍແມ່ນ ນີ້ຊິແມ່ນກຸຕິຂອງອາຈານ ຂອງກຸຕິຕ່າງໆເນາະ ກຸຕິຂອງສາມະເນນ ຂອງພະອາຈານ. ເຂດຮອບວັດເນາະ ສ່ຳນີ້ເນາະ. ຖືວ່າຮົ້ວກໍອ້ອມ ຖືວ່າໃນສີ່ດ້ານນີ້ກໍຮົ້ວອ້ອມຄົບເບິດເນາະ ຖືວ່າສວຍງາມ. ສຳລັບດ້ານນີ້ກໍເປັນຫ້ອງນ້ຳເນາະ ຫ້ອງນ້ຳກໍສະອາດ. ສຳລັບບໍລິເວນໂຕນັ້ນກໍເປັນບໍລິເວນທີ່ວ່າຜູ້ໃດໃຜມາກໍແມ່ນຊິມາໄຫວ້ພະອົງແສນເນາະ ແຕ່ວ່າກໍຖືວ່າເປັນຈຸດທີ່ວ່າຫ້າມຖ່າຍຮູບເນາະ ແຕ່ວ່າເຮົາກໍບໍ່ຄ່ອຍຖ່າຍເນາະ ແຕ່ວ່າສຳລັບເຂດຮອບໆກໍຊິສ່ຳນີ້ເນາະ ໜ້າຂອງວັດຮອບໆ. ມີຢາຂາຍ ມີການຖ່າຍຮູບຕ່າງໆ. ນີ້ກໍເປັນດ້ານໜ້າວັດເນາະ ກໍຖືວ່າໃກ້ກັບຊຸມຊົນເນາະ ມີຮ້ານຂາຍເຄື່ອງຕ່າງໆເນາະ. ວັດຖືວ່າງາມເນາະ ມີຮົ້ວລ້ອມທຸກໆດ້ານເນາະ. ດ້ານໜ້າຈະເປັນແບບຕະຫຼາດຊາວບ້ານ ຂາຍເຄື່ອງຕ່າງໆ ຂາຍກິນ ມີເຄື່ອງສົ້ມເຄື່ອງຫວານ ມີກ້ວຍ ມີໝາກໄມ້ຕ່າງໆ ທີ່ວ່າມາແລ້ວສາມາດຊື້ໄດ້. ຖືວ່າຕອນກັບນະ. ປະມານ 5 ນາທີ ອາກາດກະຮ້ອນກຳລັງດີ. ກະບໍ່ເຖິງ 5 ນາທີເນາະ ປະມານ 3 ຈາກນີ້ໃກ້ຊິຮອດປະມານ 2 ນາທີ.